ສະບາຍດີພີ່ນ້ອງ, ມື້ນີ້ນ້ອງໂດລາຈະພາທຸກຄົນໄປເບິ່ງບຸນບັ້ງໄຟຢູ່ເມືອງຍົມມະລາດ ແຂວງຄຳມ່ວນຈ້າ. ມື້ນີ້ນ້ອງໂດລາກໍຈະອອກເດີນທາງຜູ້ດຽວອີກແລ້ວ, ຄຸນແມ່ກໍໄດ້ຢູ່ເຮືອນເອົາຫຼານເນາະ. ດຽວນ້ອງໂດລາກໍຈະເດີນທາງເລີຍ ເພາະວ່າທີ່ຈິງກໍນັດກັບປູນາເນາະທຸກຄົນ ແລ້ວກະມີອີກຜູ້ສາວຜູ້ໜຶ່ງເນາະ ຢູ່ບ້ານເຮົານີ້ແຫຼະ ແຕ່ວ່າເຂົາເຈົ້າໄປກ່ອນແລ້ວ ນ້ອງໂດລາກໍຈະອອກເດີນທາງນຳຫຼັງ. ນຸ່ງເສື້ອກະນຸ່ງເສື້ອແຂນຍາວໂຕເກົ່າໂຕດຽວນີ້ແຫຼະທຸກຄົນເອີຍ ຢູ່ໃນເຮືອນນະ ບໍ່ມີເສື້ອແຂນຍາວລະ. ດຽວນ້ອງໂດລາກໍຈະພາທຸກຄົນອອກເດີນທາງກັນເລີຍ ໄປເບິ່ງບຸນບັ້ງໄຟກັນຈ້າ. ຈະເປັນຄັ້ງທີເທົ່າໃດລະ? ໜ້າຈະເປັນຄັ້ງທີສາມເນາະ ທີ່ໄດ້ໄປບຸນບັ້ງໄຟ. ໄປ ດຽວນ້ອງໂດລາຈະພາທຸກຄົນໄປເບິ່ງບັນຍາກາດກັນເລີຍ. ຕອນນີ້ກໍໂຄດຈະແດດແຮງເລີຍພີ່ນ້ອງ. ດຽວນ້ອງໂດລາກໍຈະຂໍອະນຸຍາດຂັບລົດກ່ອນເດີ. ຕອນນີ້ເຮົາກໍມາຮອດແລ້ວຈ້າ ວັດສີບຸນເຮືອງຈ້າທຸກຄົນ. ຕອນນີ້ເຮົາກໍໄດ້ຮອດຍົມມະລາດແລ້ວ. ດຽວເຮົາກໍຈະພາທຸກຄົນເຂົ້າໄປໃນງານເລີຍ. ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງໂດລາແດ່ທຸກຄົນ ເພື່ອຈະເປັນກຳລັງໃຈໃຫ້ນ້ອງໂດລາໄດ້ພາທຸກຄົນອອກມາເລາະທ່ອງທ່ຽວ. ດຽວນ້ອງໂດລາຈະພາທຸກຄົນເຂົ້າໄປຂ້າງໃນກັນເລີຍ. ຄົນ ນ້ອງໂດລາກໍໄດ້ເຂົ້າມາຮອດໃນແລ້ວ. ດຽວເຮົາກໍຈະຈອດລົດໄວ້ຢູ່ບ່ອນນີ້. ມື້ນີ້ຈະເປັນມື້ສຸດທ້າຍຂອງບຸນເນາະ ເປັນມື້ສຸດທ້າຍຂອງງານ. ດຽວນ້ອງໂດລາກໍຈະເຂົ້າໄປໃນ ໄປຫາສາວປູນາກ່ອນທຸກຄົນ. ສາທຸ. ໄປ ດຽວເຮົາຈະພາທຸກຄົນເຂົ້າໄປໃນງານກັນເລີຍ. ທຸກຄົນວ່າຊິເຂົ້າໄປແລ້ວອອກມາອີກ ພາເພິ່ນມາອອກມາຈອດລົດ. ຮ້ອນມາກ. ມາແຕ່ດົນ ຫາກໍມາຈອດລົດເບິ່ງແມ. ນັ່ງເຊົາຮົ່ມ. ໂອ້ຍ ສວຍເຊັກຊີແທ້ທຸກຄົນ ຍັງສວຍງາມຄືເກົ່ານະ ສາວປູນາທຸກຄົນ. ສວຍງາມເໝືອນເດີມ. ອ້າວ ເສື້ອຄູ່ບໍ່ນີ້ ເສື້ອຄູ່ບໍ່ນີ້. ອັນເດ້ລົດເຮົາ ເສື້ອຄູ່. ມາເຈີຮັກແທ້ຢູ່ໃນງານວັດສີບຸນເຮືອງ. ແຍງແວ່ນກໍເດີ. ເອີ ເຍີງໆ ອ້າວ ສວຍແລ້ວ. ໜ້າວ່າຍັງສວຍ ວ່າໜ້າຈະແຫຼຈະດຳມາຫຼິ້ນບຸນບັ້ງໄຟ. ໂອ້ ມາຍກອດ. ເອົາໃໝ່ນີ້ ຍັງບໍ່ໄດ້ຍິນ. ໜ້າຈົນແຫຼຈົນດຳ ພີ່ນ້ອງເອີຍ ມາຫຼິ້ນບຸນບັ້ງໄຟ ແດດສ່ຳໃດກໍມາ ເຮັດແນວໃດ. ເອີ ເບິ່ງໜ້າ ເປັນມື້ສຸດທ້າຍກໍເລີຍຍັງມາ. ແມ່ນ ວ່າປີນີ້ມັນຄືປີກາຍນີ້ບໍ່ນະ. ຝາກກົດໄລກົດແຊເດີ ຄລິບນີ້ເດີ ໃຫ້ສາວໂລລາໄດ້ຮອດແສນວິວ. ສວຍງາມເໝືອນເດີມ ເຖິງວ່າຈະເປັນແມ່ລູກໜຶ່ງແລ້ວກໍຕາມ. ນີ້ ຫັນເນາະ ຫັນໜ້າຫັນຫຼັງ. ນີ້ ບ່າວໄທໃຈລະລາຍເບິດຕອນນີ້. ໄປ ດຽວເຮົາຈະພາເຂົ້າໄປຂ້າງໃນກັນເລີຍ. ອັນນີ້ກໍຄືເຂົ້າໄປແລ້ວ ກີ້ນີ້ຫາອອກມາໃໝ່. ດຽວນ້ອງໂດລາຊິໄປຫາຊື້ກິນນ້ຳກິນໃນກ່ອນທຸກຄົນເດີ ຄໍແຫ້ງລະ. ໄປ ຫາເງິນກ່ອນເປັນຫຍັງວະ? ແວະຫາເງິນກ່ອນເປັນຫຍັງ? ອໍ ແດດແຮງເລີຍທຸກຄົນ. ເອົາ ຖືວ່າຄວັນຍັງມີຢູ່ເດີ ຄວັນຍັງຢູ່ ເບິ່ງນຳກັນ ເບິ່ງນຳກັນ. ບັນດາທ່ານຍັງເຫັນຄືຂ້າພະເຈົ້າຢູ່ບໍ່? ເຫັນບໍ່ມີຄວັນ. ຊື້ນ້ຳກ່ອນ. ເອົາ ຕູ້ເທົ່າໃດນີ້? ໄປເລື້ອຍໆ ບໍ່ຍັງຈັບເວລາຢູ່ເດີ. ບໍ່ເຢັນເລີຍ. ບໍ່ເຢັນ. ມັນບໍ່ເຢັນ. 10 ພັນບໍ? ບໍ່ເຢັນກໍຊື້ແຫຼະ ຈຳເປັນແລ້ວ ຢາກລະ. ເອີ ມາຫາເງິນກ່ອນເປັນຫຍັງວະທຸກຄົນ ເພື່ອຈະເອົາໄປຊື້ນ້ຳກິນ. ຜູ້ຮັກຄົນຊື້ນ້ຳ ເຢັນຢູ່ບໍ? ອັນນີ້ບໍ່ເຢັນເລີຍ ກໍບໍ່ເປັນຫຍັງ. ໄປໆ ໄປເບິ່ງ. ໂອ້ຍ ເບິ່ງມຸມໃດກໍງາມທຸກຄົນ ເບິ່ງມຸມໃດກໍໜ້າຮັກວ່າສາວລາວ. ດົນລະເດ້ FC ກໍຖາມຫາຢູ່ດະ. FC ຖາມຫາຢູ່ ເຫັນແລ້ວເດີທຸກຄົນບັດນີ້. ຖາມຫາປູນາບໍ? ເອີ ປູນາຫາຍໄປໃນວ່າຊັ້ນ ກໍຢູ່ບ່ອນເກົ່າບ່ອນເດີມນີ້ແຫຼະ ບໍ່ໄດ້ຖ່າຍໃຫ້ເບິ່ງຊື່ໆ. ກະໂພກ ຝົນເລີ່ມມາແລ້ວກັບຈັ່ນນີ້ທຸກຄົນ ລົມແຮງມາກ. ເອີ ຈຸດບັ້ງໄຟບໍ? ໂອ້ ເວົ້າຜິດແລ້ວຊະ ບັ້ງກະໂພກຫວາ. ບັ້ງໄຟໂຕໃດກໍຍາວໃຫຍ່ຂະໜາດເນາະ. ຮະ ຂອງຫ້ອງວ່າການບໍ່ນີ້? ໂອ້ ເນາະ ເອົາເນາະ ຂໍອະນຸຍາດແຈ້ງອີກເທື່ອໜຶ່ງເນາະ ບັ້ງໄຟທີ່ພວກທ່ານກຳລັງເຫັນຢູ່ນີ້ ແມ່ນບັ້ງໄຟຂອງຫ້ອງວ່າການເມືອງຍົມມະລາດຂອງພວກເຮົາເດີເນາະ. ໄປ ຖືວ່າຊິເປັນແບບໃດນັ້ນ ເຊີນບັນດາແຂກບັນດາທ່ານຕິດຕາມຊົມເຊຍນຳກັນເນາະ. ເຈົ້າເນາະ ອີກເທື່ອໜຶ່ງເນາະ ກໍຖືວ່າງານຂອງພວກເຮົາໃນມື້ນີ້ເນາະ ກໍຖືວ່າເປັນກຽດເນາະ ມີການນຳຂອງເມືອງເຮົາໄດ້ເຂົ້າຮ່ວມເນາະ ກໍຄືທາງຂ້າພະເຈົ້າໄດ້ແຈ້ງໄປນັ້ນເນາະ ແລ້ວກໍມາພິເສດກໍມີທັງທ່ານແພງສະຫວັດ ເຮືອງຄຳມາເນາະ ຮອງປະທານຄະນະກຳມະການປົກຄອງເມືອງ ເພິ່ນກໍມາຮ່ວມ ໃຫຍ່ເຮົາເດີ ທາງວັດທະນະເນາະ ເພິ່ນກໍໄດ້ເຂົ້າມາຮ່ວມພິທີຂອງເຮົາ ມີເພິ່ນກໍໄດ້ບູຊາບັ້ງໄຟເນາະ. ທຳໄມມັນໃຫຍ່ຍາວຢ່າງນີ້? ບັ້ງໄຟອະໄລທຳໄມຍາວຈັງເລີຍ? ໄປລົງ ດຽວຊິພາສາວປູນາໄປລົງຂີ້ຕົມທຸກຄົນ. ນີ້ໆໆ ຂີ້ຕົມນີ້ ເພິ່ນຖາມຫາຂີ້ຕົມຢູ່ກໍມັນ. ເອົາ ທີມງານເຮົາເດີ ເອົາເບຍມາເດີ ເບຍແກັດໜຶ່ງ ແລ້ວກໍນ້ຳກ້ອນສອງຖົງ ເບຍແກັດໜຶ່ງ ແລ້ວກໍ ພ້ອມບໍ່? ພ້ອມແລ້ວ. ໂອ້ ສູງຂະໜາດ ໂອ້ ງາມຫຼາຍ ງາມຫຼາຍ ສູງຂະໜາດ. ໂອ້ ງາມຫຼາຍເດີ. ອໍ ຍັງບໍ່ເບິດ. ເອົາ ເຖົ້າແກ່ເພິ່ນ ເຖົ້າແກ່ເພິ່ນຢູ່ໃສເດີ? ເອົາ ເຖົ້າແກ່ເພິ່ນເດີ ເພິ່ນວ່າເບຍ ເບຍຮັກແກ່ເພິ່ນເນາະ. ເອົາ ຖືວ່າ ເອົາ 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 ໄປຂໍນຳເດັກນ້ອຍໄປ ຂອງແທ້ນະທຸກຄົນ. ໂຕະຕັ້ງຢູ່ຄືກັນ ມັກຢູ່ໃສ ມັກຢູ່ຮົ່ມບໍ່ ຫຼືວ່າ ເດັກນ້ອຍກໍກ້ານະ ເຂົາເຈົ້າກ້າເນາະ ເຮົາໃຫຍ່ ໃຫ້ໃຫຍ່ລະລະ ເຮົາບໍ່ກ້າ ບໍ່ກ້າຈູດ. ອໍ ທຸກຄົນ ລຳໃຫຍ່. ໄປແລ້ວ. ໄມ້ເອື້ອຍຈູດສະຫຼາວ ຍິງປະ ຂ້ອຍບໍ່ຍິງ ແຕ່ວ່າບໍ່ຍິງແລ້ວກໍບໍ່ຮູ້ກັນ. ເອົາທີ່ງານເຮົາກໍເຊື່ອວ່າໄດ້ມາຈາກບ້ານ ສະຫຼາວຄືໄປຂ້ອຍໄດ້ຍິງ ຂ້ອຍບໍ່ຍິງ ຂ້ອຍຍິງບໍ່ແມ່ນ ມີແຕ່ໃຫ້ເຂົາຍິງໄປ. ບໍ່ ຢ່າລະຊະ ນະ ບໍ່ຍິງ ຂ້ອຍຍິງບໍ່ແມ່ນ ແຕ່ວ່າ ເອົາ ຖືວ່າເປີດໄປເລີຍເນາະ ແນວນັ້ນລະຫາ ໂຫ. ເຊີນເລີຍ ເຊີນເລີຍ ພີ່ນ້ອງເນາະ ເຊີນເລີຍເນາະ ມາຮອດມາເຊີນ ຫາເງິນກ່ອນບໍ່? ຫາເງິນກ່ອນ ຍິງບໍ່ຊະ ເຮົາສອງຄົນ ຫາເງິນກ່ອນ ຍິງປືນໄປ ໂອ້ ຄົນດຽວລະ 5000 ມັນໄດ້ຈັກລູກລະ ຍິງຄົນເຄິ່ງເນາະ. ຊ່ວງນີ້ງົບໜ້ອຍທຸກຄົນ ຫາຄົນອອກທຶນນຳ. ນີ້ ຫາເງິນນີ້ບໍ່ຈະໄດ້ບໍ່ ໃບ 1000 ບາດນະ. ນັ້ນລະ ບໍ່ໄດ້ ບໍ່ຢາກໄດ້ບໍ່? ບໍ່ແມ່ນໄດ້ໃບ 1000 ບາດ ໄດ້ບັດລະ 100. ເອີ ໃບລະ 100 ໃບລະ 100 ມີແຕ່ໃບລະ 100 ໃບລະ 100 ໃບລະແສນ ໃບ 10 ໃບ 5. ກໍຢາກຂີ້ໄຂ່ລູກ ດຽວນີ້ລູກໄຂ່ກັບນົກກະທານັ້ນນະ. ມັນຢູ່ໃສໄຂ່ນົກກະທາ? ເອີ ໄປ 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 ກວນເອີຍ ຜູ້ບ່າວບໍ່ມາຕອບມາຕ່ອຍຈັກເທື່ອ ໄປກ່ອນເດີ. ຊື້ບໍ່ນີ້? ເທົ່າໃດນີ້? ແຜ່ນເທົ່າໃດ? ໂຕສີ່ແຜ່ນ 25. ເອົາໃຫ້ເຮົາແຜ່ນໜຶ່ງ. ໂດຍ ແຜ່ນດຽວເຈົ້າເຮັດ ໂຕດຽວບໍ່? ເອົາແຜ່ນໜຶ່ງບໍ່? ລັກເຄື່ອງໄຂ່ກ່ອນ. ບັງກະໂພກ ເອີຍ ບັງໄຟ ໄປແມ່ໄປຊື້ ບັງໄຟ ເອີ ເອີ ບັງໄຟ ບັງໄຟ ລືມ ຢູ່ທ່ານີ້ເດີ. ປາດ ຜູ້ສາວ ເພິ່ນກິນຕາມໝູ່ແທ້ເນາະ ໝູ່ກິນແນວໃດກິນແນວນັ້ນ. ໂອ້ ກໍໄດ້ກິນເຂົ້າກ້ຳ ປາດ ມາ ໂຄດຈະໃຫຍ່ ສ່ຳກັນເລີຍ ນີ້ກິນເຂົ້າກ້ຳ. ຮະ ອະໄລ ປອບຄອນ ບັກໂພກ ເອົາອີກແລ້ວ ແມ່ນຫຍັງລະກໍ ບັ້ງໄຟນະ ບັ້ງໄຟ ບັ້ງໄຟ ກໍຄືກັນຢູ່ ຈັກ ບໍ່ໄດ້ຖາມ. ເຮົາກໍໄດ້ເກືອບເທົ່ານີ້ ແລ້ວກໍນ້ຳຊຸບໜຶ່ງ ເບິດງົບແລ້ວ. ເອີ ມື້ໃດມື້ໜ້າຈຶ່ງມາໃໝ່ ເຂົາມີເງິນເທື່ອ ເຮົາກໍມີກັນເນາະ ຢູ່ເຮືອນຄືເກົ່າ ໄປຫາເຂົ້າປ່າຂະໜົມຄືເກົ່າ. ນີ້ກໍເບິດຫຼາຍເຕີບແລ້ວ ນີ້ກໍ 20 ນີ້ກໍ 25 ນີ້ກໍ 25 ນ້ຳ 4 ບາດພໍ. ເຈົ້າໄດ້ຫຍັງແດ່? ນີ້ ຈັ່ງພໍເນາະ ເຮົາຈະຕຸ້ຍເນາະ ເຮົາເນາະ ຂອງມັນແຊບ ຫ້າມໃຈໄມ່ໄດ້ ເຫັນແລ້ວກໍຢາກກິນ. ໄປ ກັບກັນຈ້າທຸກຄົນ. ມື້ນີ້ສາວລາວກັບສາວລາວພາດຽວມາທ່ຽວງານບຸນ. ເປັນຫຍັງວະ ປວດຕົດຕະຫຼອດ ເຂົ້າໃຈອະ. ຍັງບໍ່ທັນໄດ້ກິນຊ້ຳ ຖ້າວ່າກິນແນວກິນນີ້ວ່າເປັນນ້ຳຂອງບູດ. ເອີ ຫອມເນາະທຸກຄົນເນາະ. ບໍ່ເປັນຫຍັງເນາະ ບູດໄປກ່ອນແລ້ວຄ່ອຍກິນ. ອັນນີ້ດົນແລ້ວເດ້ທຸກຄົນ ແບບດົນແຮງແລ້ວບໍ່ໄດ້ກິນນະ ເຂົາເອີ້ນວ່າຫຍັງວະ ໂຣຕີ ໂຣຕີ. ເປັນຈັ່ງໃດ? ຮ້ອນ ແຊບໆໆ ອອກແບບມັນໆ ແບບໃດ ແຊບວ່າຊິບໍ່? ໄມ່ຄ່ະ. ລົດນ້ຳໜັກ ລົດນ້ຳໜັກ ນີ້ເທົ່າໃດ? ໄປ ເຮົາຈະກັບບ້ານກ່ອນຈ້າ. ອັນນີ້ໄຂ່ນົກກະທາແມ່ນບໍ່? ລອງມາຊິມມາເບິ່ງວ່າມັນເປັນໄຂ່ລູກຫຼືໄຂ່ທຳມະດາ ເພາະວ່າເຮົາກໍບໍ່ໄດ້ຖາມແມ່ຄ້າເດ້ ເຮົາຈະກິນໄຂ່ລູກນະ ມາລອງຊິມເບິ່ງ ແຕ່ບໍ່ງາມ ເຂົ້າໄປໃນເພິ່ນບອກເລີຍ ຈ້ຳເລີຍ ຈາກຄົນຂາວໄປຄົນເກົ່າ ເພິ່ນງາມເດ້ທຸກຄົນເດີ ຕົວຈິງແລ້ວເພິ່ນໄດ້ ວ່າຖ້າຕັດລົງພຸ້ນແຫຼະ ມັນຈະບໍ່ຂາວໄດ໋. ເອີ ໃຫ້ກຳລັງໃຈ ລອງຊິມ ເອົາເພິ່ນມາທັບ ທັບໃສ່ຫົວເລີຍ. ມາລອງເບິ່ງ ຄັ້ງແລກໃນຊີວິດ ບໍ່ແພ້ໄດ໋. ແນວທັບ ແນວທັບ. ອັນນີ້ມັນແພງເລີຍ ສອງໜ່ວຍ 2000 ບໍ່ແມ່ນ ກໍບໍ່ຮູ້ແຫຼະ. ມັນເປັນໄຂ່ລູກນະ. ແຊບບໍ່? ນົວໄດ້ກິນມຶງບໍ່? 25,000 25. ເອີ້ນເອົາຄັນນີ້ນະ ໄມ່ເຫຼື? ໄມ່ຕ້ອງເອີ້ນເອົາຄັນນີ້ລະ ບໍ່ ຢ້ານຄວັນໜີຫັ້ນນະ ເອີ້ນເອົາ ຈິງໆກະ ຄວັນເອີຍ ຄວັນມາ ເຮົາຕ້ອງເວົ້າລັດກ່ອນເດ້ ຢ້ານເພິ່ນກິນນຳ. ຂອງມັນໜ້ອຍລະແມ່. ຂອງມັນໜ້ອຍ. ແຊບ. ໂອ້ ມັນມີລູກມັນອີກ. ໄປແຈ່ວມັນ. ໂອ້ຍ ຖ້າກິນໄປນ້ຳລາຍເຫີໄປ. ໃສ່ລຸງກັນເດີພີ່ນ້ອງ. ຕ້ອງໄດ້ເອົາກະແດດມາທານຳ. ຢ້ານຕົວບໍ່ງາມນະ. ກິນໄຂ່ລູກກ່ອນພີ່ນ້ອງເອີຍ. ຕາຄ່ຳໆ ຕາຄົນຕີ. ຄົນຢາກຕີເນາະ. ຄົນຕີມາເບິ່ງ ເງິນໃນກະເປົາບໍ່ມີຈັກກີບ. ບໍ່ເທ່ໄດ໋ ດຽວຊິເອົາໃຫ້ເບິ່ງແປັບໜຶ່ງ. ມາຖ້າຕີເລີຍນີ້ນະ. ມາຖ້າຕີຕັ້ງແຕ່ 2 ໂມງ. ເຂົາມາຖ້າຕີ 7 ໂມງ 8 ໂມງພຸ້ນ. ຍັງບໍ່ທັນໂຕະ. ມາຈອງໂຕະກ່ອນວະ. ມາຈອງໂຕະກ່ອນ ຍັງບໍ່ທັນໂຕະ. ເບິ່ງເງິນຕີກ່ອນເດີ. ເບິດແນ່ ໄດ້ນ້ຳກ້ອນ ເບຍຄົນລະປ໋ອງພໍ. ເບິດຖົງມື້ນັ້ນນີ້ ບໍ່ໄດ້ຮອດນ້ຳຫວານອັນໂອອິຊິ ເຫຼືອ 21,000. ເບຍຄົນລະປ໋ອງພໍຈ້າ. ອັນນີ້ໂສມໜ້າຄົນຢາກຕີ. ອັນນີ້ເງິນເບິດ. ຈັກໜ້ອຍຊິລອຍເມືອທຸກຄົນນະ ເຮົາບໍ່ມີເງິນ. ສາວລາວກິນລູກນົກຄັ້ງແລກ. ຄັ້ງແລກເຫາະ? ຄັ້ງແລກເຫາະ? ລອງໂຮຍແຈ່ວມັນ. ຫຼັບຕາໄດ້ຫຍ້ຳ. ມັນໃຫຍ່ຢູ່. ວ່າຂອງລາວເພິ່ນຖືກຕົວບໍ່ມີນະ. ນັ້ນແຫຼະ ພໍເບິ່ງເບິ່ງໂຕແລ້ວມັນໃຫຍ່ ກົກປົກຢູ່ເນາະ. ອ້າວ ຕົວບໍ່ໄດ້ກິນເນາະ. ມັນຖິ້ມຂອງດີທຸກຄົນ ໄປເກັບເອົາອີກ ບໍ່ເນາະ. ມັນໃຫຍ່ເກີນໄປ ມັນກ້າກິນແລ້ວລະ. ພໍເຫັນໝີອອກມາຈາກວັດ ໂຕໃຫຍ່ເນາະພີ່ນ້ອງ ຢ້ານຂະໜາດ ຕາຈະສວດຈະສ່ຳໃດ ມັນວ່າຕາມັນນະທຸກຄົນ ຕາຈົນໂພໂວອອກພຸ້ນ. ອຸ້ຍ ຕາຢ້ານເດ້ ນີ້ນ້ອຍກໍຍັງກ້າຂຶ້ນເນາະ. ຖ້າບໍ່ເປັນທຸກຄົນ ມາຫາແນວກິນອີກແລ້ວຈ້າ. ເຂົາເອີ້ນວ່າຫຍັງເກາະ? ເຄບ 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 ເຄບ. ຄິວເຍອະມາກ ຈະໄດ້ກິນກີ່ໂມງກັນ? ໄປແລ້ວ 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 ໄປແລ້ວທຸກຄົນ. ເລືອກເອົາແມ່ ເລືອກເອົາແມ່ ເອົາກາໄດ້ນີ້ ເລືອກເອົານີ້. ເອົາເຈົ້າຍິງນີ້ ຍ້ອນຍຸກໄວເດັກ. ໂອ້ ສວຍສົດງົດງາມເນາະ ເປັນບັ້ງໄຟ. ໂອ້ ງາມຫຼາຍ ງາມຫຼາຍ. ເຮົາຊິໄດ້ກິນຢູ່ບໍ່? ເຮົາຊິໄດ້ກິນຢູ່ບໍ່? ບັ້ງໄຟຂອງບໍລິສັດເຕັມທີ່ເນາະ ເພິ່ນກະເປັນເຈົ້າພາບ ເຈົ້າພາບຂອງສ່ວນບັ້ງໄຟງາມເນາະ. ໂອ້ ທຸກຄົນ ຊື້ໃຫ້ຂ້ອຍແດ່ ຂ້ອຍກໍຢາກໄດ້ເບີກາຕູນນີ້ນະ. ບໍ່ຊິເມືອກໍບໍ່ໄດ້ເມືອຈັກເທື່ອທຸກຄົນເອີຍ ຕໍ່ໄປຕາມເງິນກໍເບິດແລ້ວ. ເງິນໃບສຸດທ້າຍເດນີ້ ມາຊື້ອັນນີ້ແຫຼະ ອອກດຽວໄດ້ ອອກດຽວໄດ້ ອັນນີ້ໄດ້ ຄັນບໍ່ອອກບໍ່ໄດ້ກິນ. ທຸກຄົນ ນ້ອງໂດລາກໍໄດ້ມາຮອດເຮືອນຮອດຊານແລ້ວຈ້າ. ຄລິບນີ້ກໍຈົບພຽງເທົ່ານີ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ນ້ອງໂດລາແດ່ເດີພີ່ນ້ອງເດີ. ອັນນີ້ກໍຄືຊື້ມາໃຫ້ລູກໃຫ້ຫຼານກິນຈ້າ. ເບິດໄປຫຼາຍເຕີບທຸກຄົນມື້ນີ້. ຂອບໃຈຫຼາຍໆ ບາຍບາຍ.